ໂອເຄພີ່ນ້ອງ ເປີດພາບມາມື້ນີ້ກະຢູ່ທີ່ເຮືອນອ້າຍບ່າວອານົງ ເຮືອນໃໝ່ຂອງລາວເນາະພີ່ນ້ອງເນາະ. ເພາະວ່າທາງເຂົາກໍໄດ້ເລີ່ມກໍ່ວັນແລກພີ່ນ້ອງເອີຍ. ກະຫຼັງຈາກທີ່ມາແຕ່ແວະຫຼິ້ນນຳນ້ອງອຳພອນ ນ້ອງບອງ ນ້ອງກະເດີຍ ແຕ່ບ່າວມິກບໍ່ໄດ້ຖ່າຍນ້ອງກະເດີຍເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ໄປພີ່ນ້ອງ ໄປກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ກ່ອນຊິອອກເດີນທາງໄປທາງໃໝ່ກ່ອນເນາະພີ່ນ້ອງເນາະ. ທາງອ້າຍບ່າວອານົງ ຫຼືວ່າທາງບ່າວສາຍກຳລັງກິນເຂົ້າພີ່ນ້ອງເອີຍ. ສະບາຍດີເດີ. ສະບາຍດີພີ່ນ້ອງ. ໂດຍ ສະບາຍດີ ກິນເຂົ້າເດີພີ່ນ້ອງເດີ. ເດີ ກິນເຂົ້າເດີ. ກຳລັງກິນເຂົ້າຢູ່ພີ່ນ້ອງ. ຫິວ ມາສະຖານີພີ່ ມາ ມາ ໄປ ໂອເຄ ກິນເຂົ້າ ມາສະຖານີພີ່ ຫິວບັດ ປີ້ງປາ ອົ່ວ ແນວແຊບນະ. ຊິກິນຈັ່ງໃດພີ່ນ້ອງ ບໍ່ມີບ່ອນຕັ້ງກ້ອງກະ ໃຫ້ຕາກ້ອງ ຕາກ້ອງນະ ມາແຕ່ເດັກເນາະ. ທັນສະໄໝເລີຍນະພີ່ນ້ອງ ໂທລະສັບ. ຕັ້ງໄດ້ບໍ່? ກົດໄວ້ກ່ອນ ລອງເບິ່ງເດີ. ໂອເຄພີ່ນ້ອງ ເປັນຄັ້ງແລກ ບ່າວມິກມາ. ໂດຍ ມື້ຍໍກໍມາເນາະ. ມາ ມື້ຍໍກໍໄດ້ມາ ກະບໍ່ແມ່ນຄັ້ງແລກລະ ກະຫຼາຍຖ້ຽວເຕີບແລ້ວເຂົ້າມານະ. ບັນຍາກາດເປັນຈັ່ງໃດ? ຄັກ ອາກາດເຢັນດີພີ່ນ້ອງເອີຍ ຄືວ່າລົມນີ້ບໍ່ມີຢຸດເລີຍ ມາຖ້ຽວໃດກໍລົມພັດເລີຍພີ່ນ້ອງ. ມ່ວນ ປູກຜັກເດ້. ກຳລັງເລີ່ມປູກບໍ່ນີ້? ໂດຍ ເຮັດສວນຄົວ ສວນຄົວ ນ້ອງເອີຍ ນີ້ ສວນຄົວຫຼັງບ້ານພີ່ນ້ອງ. ໝົດນະ ເອົາ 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 ປີ້ງ ແລ້ວກໍປາດຸກ ປີ້ງປາ ແລ້ວກໍອົ່ວ ຈັກອົ່ວຫຍັງບຸ ອົ່ວຫຍັງເກີນ ອົ່ວໝູບໍ່? ອົ່ວສັງ ອົ່ວເສັ້ນ ຂາດບໍ່ໄດ້ຄືນີ້ ແຈ່ວ ແຈ່ວ ຈະແມ່ນຫຍັງຕົກມາ ແຈ່ວຂີງບໍ່ຈັກ ແຈ່ວປາບຳ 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 ນີ້ນະນີ້ ຕົກ ເຂົ້າໂຈນເດ້. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ ກິນເຂົ້າ 1 ໂມງ ມັນຊິເຂົ້າ 2 ໂມງແລ້ວເດ້ນີ້ ເຂົ້າໄປຫານ້ອງບອງ ແຕ່ 11 ໂມງເນາະ ຊື້ເຂົ້າປຽກໃຫ້ນ້ອງເພິ່ນກັບນ້ອງຟາງ ເພິ່ນກິນແລ້ວແລ້ວ ຕາເພິ່ນກິນໄດ້ຈັ່ງມາ ກິນແລ້ວເຮົາກໍໄປຖ່າຍ MV ສາມຊິໄດ້ ບັດນີ້ທາງທີມງານນີ້ບໍ່ທັນກິນເຂົ້າ ບໍ່ທັນໄດ້ກິນເຂົ້າເນາະ ອົດ ແຕ່ວ່າຖ່າຍ MV ກ່ອນ ຖ່າຍຄລິບກ່ອນຈັ່ງກິນເຂົ້າ ຈັກຊິອອກມາຈັ່ງໃດພີ່ນ້ອງເອີຍ ຊິປັງບໍ່ກະຝາກນີ້ ຂ້ອຍຢາກຫົວ ການວ່າ MV ມາຢາກຫົວ ນ້ອງພອນອາຍກ້ອງ ໂອ້ຍ ບັດເພງດັງເຮັດຈັ່ງໃດ ມັນຢູ່ກາງບ້ານເດ້ ຄົນກໍມາເບິ່ງຫຼາຍເລີຍ ໂອ້ຍ ບັດດັງເດ້ ບັດດັງຫຼາຍກວ່າ ດັງແຮງ ຄືຊິວ່າເນາະ ຢູ່ໄອຕອກໄອເຕັກ ແຮງຄົນເປັນພັນເນາະ ເຂົ້າໄປຊົມ ແລ້ວນ້ອງເພິ່ນຄອຍປັບນີ້ ເພິ່ນຍັງ ແລກໆຕະກີ້ແຮງຄັກ ບໍ່ຫັນຖ່າຍຄລິບລະ ຖາມນ້ອງເພິ່ນຈັກເປີເຊັນ ກໍ ໂອ້ 50 ເປີເຊັນ ຄວາມພ້ອມ 50 ເປີເຊັນ ຄວາມພ້ອມເນາະ ໂດຍ ແຕ່ວ່າຍັງອາຍແດ່ນ້ອງເພິ່ນວ່າ ແຕ່ກະເພິ່ນກະຄອຍປັບໂຕຫັ້ນແຫຼະພີ່ນ້ອງເອີຍ ກະບໍ່ຕິດອກ ເພາະວ່າເປັນອັລບັ້ມແລກເນາະ ແມ່ນບໍ່? ອັລບັ້ມແລກບໍ່? ຊິງເກິ້ນແລກທີ່ນ້ອງອຳພອນ ຕະກີ້ວ່າຊິໃຫ້ບ່າວມິກໄດ້ກອບ ບໍ່ມີເວລາເພິ່ນ ຈັກຊິເປັນຢູທູບເບີ ຈັກຊິເປັນ ອັນ ຈັກຊິໄປທາງໃດດີເນາະ. ໄປໄທບໍ່? ໄທ. ໂຕນເດ້ ໜີຫຼາຍ ໂຕນໄປໄທບັດນີ້ ໂຕນໄປໄທແລ້ວ ໄປໄທກະ ບໍ່ຖືກໄປບັດນີ້ ເຮົາຢູ່ເຮືອນນະ ໂຕນ ໂຕນໜີ ໂຕນໄດ້ຢູ່ ແຕ່ວ່າຄົນຂ້າງຫຼັງເນາະພີ່ນ້ອງ ເຮົານີ້ ຈັ່ງໃດເຮົາກໍໜີໄດ້ ເພາະວ່າ ເປັນໜີໄດ້ພີ່ນ້ອງເອີຍ ບ່າວມິກ ບ່າວມິກ ໜີ ແຕ່ວ່າ ຊິໜີກໍໜີໄດ້ ແຕ່ວ່າ ສາມ ໜີ ເຮົາບໍ່ຢາກໜີ ກັບມາ ເພາະວ່າຜູ້ທາງຫຼັງຮັບພາລະ ໜີຫຍັງ ເພິ່ນໄທໜີຫຍັງ ໜີກູ້ ກູ້ ເປັນໜີກູ້ຢືມ ໜີນອກລະບົບ ບໍ່ແມ່ນນອກລະບົບແລ້ວ ລະບົບໃນ ເຈົ້າກູ້ຢືມເດ້ ເຮົາກະ ມີລາຍເຊັນ ມີລາຍເຊັນ ມີໄດ້ຢູ່ ລົງທຶນເດ້ ລົງທຶນຊື້ລົດ ທຳທຸລະກິດນັ້ນແຫຼະ ແຕ່ວ່າບໍ່ເປັນຕາມຄວາມຄາດໝາຍ ແມ່ນ ຫາກໍມາກໍ່ວັນແລກນີ້ເນາະ ໂດຍ ບິດຄືວ່າຊິເອົາດິນບລັອກບໍ່ ປ່ຽນ ເນາະ ປ່ຽນ ປ່ຽນເອົາດິນຈີ່ ດິນບລັອກບໍ່ຄັກ ກ້ອນເທົ່າໃດດິນຈີ່? ຫວາ? ແມ່ນ ກ້ອນ 1100 1100 ກໍໝື່ນ ກໍວ່າຖືກແລ້ວ 20000 ສອງກ້ອນ 1100 ເນາະ ຖືກບໍ່? ຖືກແລ້ວ 1100 ກ້ອນໜຶ່ງ ເທົ່ານັ້ນເດ້ ໃກ້ ວ່າຖືກກໍບໍ່ຖືກ ແຕ່ກີ້ເທົ່າໃດ 200-500 ເນາະ ດຽວນີ້ພັນ ມາແລ້ວກິນ ກິນເຂົ້າຢູ່ ມາ ໂອເຄ ໂອເຄເນາະ ເຈົ້າເຮັດ 7 ນາທີ ກິນກ່ອນ ກິນກ່ອນ ຊິເບຣກກິນເຂົ້າກ່ອນພີ່ນ້ອງເອີຍ ເດືອນນີ້ ໂອເຄເນາະ ໃຫ້ບ່າວມິກກິນແລ້ວ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ໂອເຄ ໂອເຄພີ່ນ້ອງ ຍ່າງໄປອັບເດດທາງເຮືອນເພິ່ນກ່ອນພີ່ນ້ອງເອີຍ ກິນເຂົ້າເນາະ ໂທລະສັບບໍ່ໄດ້ ວ່າຊິກິນເຂົ້າ ແຕ່ວ່າໂທລະສັບບ່າວມິກມັນຢຸດບໍ່ໄດ້ ແລ້ວວ່າຢຸດແລ້ວຊິຕັດຕອນໃໝ່ ແລ້ວໄປຖ່າຍຄລິບໃໝ່ ມັນກະຕັດຄລິບບໍ່ໄດ້ເນາະພີ່ນ້ອງເນາະ ເພາະວ່າຄວາມຈຳບໍ່ໄດ້ ເພາະວ່າໂທລະສັບກະເກົ່າແດ່ພີ່ນ້ອງເອີຍ. ຕົວນີ້ຊິເປັນຂຸມພີ່ນ້ອງ ຫ້ອງນ້ຳບໍ່ຕົວນີ້? ໂອ້ ຂຸມຫ້ອງນ້ຳເລິກເຕີບພີ່ນ້ອງເອີຍ. ມິກກໍບໍ່ໄດ້ເຂົ້າມາດົນແລ້ວພຸ້ນແຫຼະ ແຕ່ຍໍເຮືອນທາງບ່າວຕູນພຸ້ນແຫຼະ ກໍບໍ່ໄດ້ເຂົ້າມາທາງເຮືອນອ້າຍບ່າວອານົງເລີຍເນາະພີ່ນ້ອງເນາະ. ແຕ່ວ່າເພິ່ນເອົາເຂົ້າດິນລຽບຮ້ອຍພີ່ນ້ອງເອີຍ. ມ່ວນແຕ່ບັນຍາກາດວິວດີພີ່ນ້ອງ ເພາະວ່າມັນອັນນັ້ນດີພີ່ນ້ອງເອີຍ. ສະບາຍດີເດີ ຊ່າງນີ້ເນາະ ວັນແລກວ່າມາມື້ນີ້. ຄັກຢູ່ພີ່ນ້ອງ ກໍຕົງດີ. ຈົນປານນັ້ນເພິ່ນວ່າໃຫ້ຂ້ອຍ ກໍຍັງບໍ່ລືມດອກ. ອັນນີ້ເພິ່ນຢູ່ໃນເມນູເຮົາ ເຈົ້າບໍ່ຄິດວ່າຫຍັງເມນູຊິເວົ້າໃຫ້ເຈົ້າ ພໍດີສູງສ່ຳແອວເລີຍເນາະ ໄດ້ລະດັບສ່ຳແອວເລີຍພີ່ນ້ອງ. ທາງຫຼັງນີ້ຫຼຸດຖິ້ມໝົດເນາະ. ເບື້ອງຫຼັງພໍດີເບີກອອກໝົດເລີຍພີ່ນ້ອງເອີຍ. ແມ່ນລົດຈົກເຂົ້າບໍ່ໄດ້ນີ້ແຫຼະ ຈັ່ງວ່າຖູຖິ້ມເລີຍທາງຫຼັງ. ດິນຈີ່ກໍສະບາຍຢ່າງໜຶ່ງເນາະ ມັນບໍ່ໜັກດິນຈີ່. ມັນບໍ່ໜັກ ມັນເບົາມືພີ່ນ້ອງ ມັນບໍ່ຄືດິນບລັອກ ດິນບລັອກນີ້ຊິໜັກແດ່ ແຕ່ວ່າກໍຄວາມໄວກໍຊິຕ່າງກັນ. ສຳຫຼວດມາ ແມ່ນທາງໜ້າເຮືອນ ໃກ້ທາງດຳພີ່ນ້ອງເອີຍ. ໂອເຄພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວເນາະພີ່ນ້ອງເນາະ ກະຕຽມອອກເດີນທາງ ຈັກຊິໄປທາງໃດຕໍ່ກະທັນຮູ້ເນາະພີ່ນ້ອງເນາະ ກະຟັງເບິ່ງພີ່ນ້ອງເອີຍ. ເພື່ອວ່າດິນຈີ່ທີ່ທາງອ້າຍບ່າວອານົງເພິ່ນສັ່ງກະ ໂອ້ ມີຫຼາຍເປັນພັນພີ່ນ້ອງເອີຍ ຕາມເບິ່ງນະ. ກໍດິນຈີ່ເອົາ ທາງ ຖືວ່າປັບເອົາດິນໃໝ່ມາຖົມເລີຍເນາະ. ແຕ່ກີ້ແຖວນີ້ມີແຕ່ຫີນພີ່ນ້ອງເອີຍ. ປັບເອົາດິນ ດິນນີ້ຄ້າຍແບບດິນພູ ຫຼືວ່າດິນທົ່ງ.